ສະບາຍດີເນາະ, ມື້ນີ້ເຮົາມາພົບກັນອີກເນາະ ກ່ຽວກັບຄລິບເນາະ ຂອງທາງຮ້ານເກມ BC ຫຼວງພະບາງເນາະ. ເຊິ່ງມື້ນີ້ເນາະ ເຮົາຊິມາເຮັດຄລິບກ່ຽວກັບ ອັນນ່າ ການລົງເກມເນາະ ເຕະບານເນາະ ເປັບ 2016 ເນາະ. ໂຕນີ້ເນາະ ເປັບ 2016 ໂຕນີ້ເນາະ. ເຊິ່ງໂຕນີ້ກໍແມ່ນທາງລູກຄ້າເນາະ ທາງລູກຄ້າເພິ່ນແນະນຳມາເນາະ ວ່າຢາກໃຫ້ລົງເກມນີ້ໃຫ້ເບິ່ງແດ່ເນາະ. ທີ່ຈິງເກມນີ້ລົງບໍ່ຍາກເນາະ, ຖ້າວ່າມີໄຟລ໌ເນາະ ທີ່ໄປເປັນ ISO ບໍເນາະ ແລ້ວກໍສາມາດລົງດ້ວຍໂປຣແກຣມ Diamond Light ນີ້ໄດ້ເລີຍເນາະ. ແຕ່ຖ້າເຮົາຊື້ຈາກຮ້ານໄປເນາະ ມັນຈະມີແຜ່ນເນາະ ໃຫ້ເອົາແຜ່ນລົງໃສ່ໄດຣຟ໌ DVD ຫັ້ນເນາະ ກໍຈະປາກົດແຜ່ນຂຶ້ນມານີ້ເນາະ. ຫຼັງຈາກປາກົດຂຶ້ນມາ ເຮົາສາມາດເຂົ້າໄປລົງໄດ້. ເຮົາຕິດຕັ້ງໂດຍການຄລິກ Setup ຢູ່ຈຸດນີ້ເນາະ. Setup ມັນຈະຟ້ອງຂຶ້ນມາ ລົງໂປຣແກຣມເນາະ. ໂອເຄໄປ ມັນຈະມີສຽງ ປິດສຽງໄປເນາະ ປິດໄປເນາະ. ຕຳແໜ່ງຂອງມັນທີ່ຈະລົງໄປແມ່ນຢູ່ໄດຣຟ໌ C ເນາະ ໄດຣຟ໌ C ນີ້ ໂປຣແກຣມໄຟລ໌ເນາະ x86 ເນາະ. ເຊິ່ງໃນຄອມແມ່ນເຮົາກໍຈະເຫັນຢູ່ນີ້ເນາະ ໄດຣຟ໌ C ໂປຣແກຣມໄຟລ໌ໂຕນີ້ເນາະ. ແຕ່ໃນນີ້ມັນຍັງບໍ່ອອກເທື່ອເນາະ ຖ້າເຮົາບໍ່ໄດ້ລົງເນາະ. ຖ້າເຮົາລົງໄປ ແລ້ວເຮົາຈະລົງໃສ່ຈຸດນີ້ Next ມັນຈະບອກວ່າໃຫ້ຄລິກ Show Icon ເນາະ Create Icon ຫຼື Start Menu ເນາະ. ເຮົາກໍຄລິກເລືອກມັນ ແລ້ວກໍ Next ທຳການລົງໄດ້ເລີຍເນາະ. ລໍຖ້າຈົນສຳເລັດ. ຕອນນີ້ຂຶ້ນມາແລ້ວເນາະ ມັນສ້າງໄຟລ໌ນີ້ຂຶ້ນມາແລ້ວເນາະ ແລະ ໃນທີ່ນີ້ກໍສ້າງໄອຄອນຂຶ້ນມາແລ້ວເນາະ. ເຮົາ ດຽວເຮົາມາໄວ້ດ້ານໜ້ານີ້. ລໍຖ້າຈົນລົງສຳເລັດເນາະ. ເອົາລະ ຫຼັງຈາກລໍຖ້າຈົນມັນໂຫຼດເກມລົງໃຫ້ສຳເລັດເນາະ ສຳເລັດແລ້ວ ກໍຈະຖາມເຮົາວ່າໃຫ້ເຮົາລົງໂປຣແກຣມ DirectX ບໍ ຫຼືວ່າ Microsoft Visual ພວກນີ້ບໍເນາະ. ຖ້າຄອມເຮົາບໍ່ໄດ້ລົງ ເຮົາກໍຄລິກລົງໄດ້ເນາະ ຫຼືຕໍ່ໃຫ້ມີເຮົາກໍລົງຊ້ຳເຂົ້າໄປອີກກໍບໍ່ເປັນຫຍັງເນາະ. ລໍຖ້າໂປຣແກຣມເສີມເຫຼົ່ານີ້ລົງແລ້ວກ່ອນເນາະ. DirectX ກຳລັງລົງເນາະ ກຳລັງລົງຢູ່. ມັນຈະລົງໄຟລ໌ເນາະ ທີ່ Windows ເນາະ ຕ້ອງການໃນການປະມວນຜົນເກມເນາະ ເຊິ່ງເປັນໂປຣແກຣມສື່ກາງເນາະ ລະຫວ່າງກາດຈໍກັບ ອັນນ່າ CPU ເນາະ ທີ່ສາມາດເຮັດວຽກກັບເກມໄດ້ເນາະ ໂຕ DirectX ນີ້ເນາະ. ສ່ວນໂຕນີ້ແມ່ນໂປຣແກຣມ Net Framework ເນາະ. ໂຕນີ້ໝາຍເຖິງມັນຟ້ອງຂຶ້ນມາແມ່ນແນວນີ້ ບໍ່ມີບັນຫາຫຍັງເນາະ ແມ່ນຍ້ອນຄອມໃນນີ້ມີແລ້ວເນາະ ໂປຣແກຣມໂຕນີ້ມີແລ້ວ. ໂຕນີ້ເນຍ ມັນກໍຈະຟ້ອງ ຖ້າເຮົາມີແລ້ວ ມັນກໍຈະຟ້ອງວ່າຕ້ອງການ Repair ຫຼື Remove. ໃນທີ່ນີ້ເຮົາຈະ Cancel ໄປເນາະ ເພາະຄອມເຮົາມີແລ້ວ. ໂຕນີ້ເຊັ່ນດຽວກັນເນາະ 2010. ຖືວ່າເປັນການເສັດສິ້ນເນາະ. ໂປຣແກຣມເມື່ອກີ້ທີ່ເຮົາຢາກຮູ້ວ່າມັນມີຫຼືບໍ່ມີ ເຮົາເຂົ້າໄປທີ່ Uninstall ເນາະ ເຮົາກໍຈະເຫັນ Microsoft Visual ເນາະ ນີ້ມີ 2005 ຮອດ 2013 ແລ້ວເນາະ ເຊິ່ງເຮົາມີຄົບລະ ທັງ 64 ແລະ 32 ບິດເນາະ. ປິດໄປ. ຫຼັງຈາກນັ້ນ ຖ້າຜູ້ທີ່ເນາະ ເຄີຍລົງເລື້ອຍໆ ຈະຮູ້ຈັກເນາະ ຕຳແໜ່ງມັນເນາະ ເຊິ່ງຕຳແໜ່ງຂອງມັນຈະ ສ່ວນໃຫຍ່ຈະໄປຢູ່ໃນໂປຣແກຣມໄຟລ໌ເນາະ x86 Pro Evolution Soccer ຕົວນີ້ເນາະ ໄຟລ໌ມັນນະ ຫຼືຖ້າບໍ່ຮູ້ແມ່ນໃຫ້ຄລິກຂວານີ້ເນາະ ຖ້າມັນໂຊໄອຄອນ ຄລິກຂວາແລ້ວເລືອກ Open File Location ເນາະ ກໍຈະໄດ້ໄຟລ໌ນີ້ມາເນາະ ຫຼັງຈາກນັ້ນໃຫ້ກັອບແຄັກເນາະ ກັອບແຄັກທີ່ມີຢູ່ໃນແຜ່ນເນາະ ກັອບປີ້ເນາະ ແລ້ວກໍມາແພັດໃສ່ຈຸດນີ້ ໃຫ້ເລືອກ Replace all file ເນາະ ຄລິກໃສ່ນີ້ ໂອເຄ ເທົ່ານີ້ກໍຖືວ່າເປັນການລົງເສັດສິ້ນແລ້ວເນາະ ຖ້າຢາກລົງເນາະ ແມ່ນໃຫ້ນຳເອົາ ຢາກລອງຫຼິ້ນເບິ່ງ ແມ່ນໃຫ້ນຳເອົານະ ສາຍເນາະ ຂອງມືເກມນີ້ເນາະ ສຽບໃສ່ເລີຍເນາະ ແລ້ວເຮົາຈະໄດ້ທຳການຕັ້ງຄ່າເນາະ Setting ນີ້ເນາະ Run Administration ນີ້ເນາະ ເພື່ອຕັ້ງຄ່າ ອັນນ່າ ລະບົບຂອງເກມເນາະ ເຊັ່ນວ່າຕ້ອງການຕັ້ງໃຫ້ເປັນ Full Screen ເນາະ ຫຼືວ່າເປັນ Windows Mode ເນາະ ປັບຂະໜາດນີ້ໄດ້ເນາະ ເວີຊັນນີ້ ປັບ Low ຫຼື Medium High ເນາະ ຕາມຄວາມແຮງຂອງຄອມເຮົາເນາະ ໃຊ້ຄີບອດ ຫຼືວ່າ Controller ເນາະ Joystick ເນາະ ເຮົາກໍເລືອກ Controller ໜຶ່ງເນາະ ຕົວນີ້ເຮົາກໍເລືອກໃສ່ USB Joystick ເນາະ ແລ້ວປັບປຸ່ມເນາະ ຕາມທີ່ເຮົາຊຳນານເນາະ ນີ້ກໍແລ້ວແຕ່ຜູ້ທີ່ລຶ້ງໃຊ້ເນາະ ວ່າຊຳນານແບບໃດ ໃນທີ່ນີ້ແມ່ນເຮົາປັບ ເຄີຍປັບມາແລ້ວເນາະ ໂອເຄ ນັ້ນ ປິດໄປເນາະ ກໍສາມາດທຳການເປີດເກມຂຶ້ນມາຫຼິ້ນໄດ້ເລີຍເນາະ. ໂຄນາມິເນາະ ຜູ້ສ້າງ ຜູ້ຄ້າຍສ້າງຜະລິດເກມນີ້ເນາະ. ຈຸດນີ້ໃຫ້ກົດເຂົ້າໄປ ຄອນເຟີມເນາະ ຕັ້ງຄ່າ English ໂອເຄ ໂອເຄເນາະ Yes ເລືອກທີມເນາະ ນີ້ ໂອ້ຍ ໂຄດ ທຳການຫຼິ້ນໄດ້ເລີຍເນາະ ເຊັ່ນເລືອກທີມເນາະ. ຄລິກໃສ່ນີ້ ແລ້ວກໍ Allow Access ໄປເນາະ. ໂອເຄ ຫວັງວ່າຈະເປັນແນວທາງເນາະ ສຳລັບທຸກຄົນເນາະ ເພື່ອເບິ່ງວິທີເນາະ ການລົງເກມເຕະບານເນາະ ແບບ 2016 ເນາະ. ໂອເຄ ມີຜູ້ໃດສົນໃຈຫຍັງກໍຕິດຕໍ່ເຂົ້າມາໄດ້ເນາະ ທາງໜ້າເຟສບຸກເຮົາເລີຍກໍໄດ້ເນາະ ຮ້ານເກມ BC ຫຼວງພະບາງເນາະ ຢູ່ບ້ານນາວຽງຄຳເນາະ ຢູ່ເທິງພູບ່າວເນາະ. ໃຜສົນໃຈກໍມາຕິດຕໍ່ຊື້ໄດ້ເນາະ ທາງຮ້ານເຮົາມີຂາຍເລື້ອຍໆເນາະ. ຂອບໃຈ.